ບຸນຮອດບຸນເຖິງ ມາສອງວັດຊ້ອນ. ອັນນີ້ວັດໜອງຄຳແສງ ທີ່ນີ້ວັດທົ່ງທາດ ໃນວັດໜອງຄຳແສງ. ມາຊື້ເຄື່ອງ ຊື້ເຄື່ອງບູຊາ. ເປັນງານເນາະ ເຄື່ອງ ງາມ ເປັນຫຍັງເຂົາເຈົ້າຖ່າຍເອົາຢູ່ ແລ້ວກໍເບິ່ງເລກ ນັ່ງກ່ອນເດີພໍ່ເດີ ນັ່ງກ່ອນ ໄປສ່ຽງໂຊກມື້ແລງນະ. ເຄື່ອງບູຊາ ອັນນີ້ຈະເປັນວັດໜອງຄຳແສງ ເພາະວ່າໂຈນລາວມັນຊິມີຕົວເລກນະ. ຄ່ອຍໆນັ່ງ ກໍມາຊົມກັນມາ ຫາສ່ຽງໂຊກ ເອົາຕົວເດັດ ຕົວເດັດມື້ວັນຈັນ. ເອີ ມັນມີອັນນັ້ນເດ້ ອັນນີ້ຈູດແລ້ວມັນຊິມີອັນນັ້ນເດ້ ມີຕົວເລກ ຕົວເລກຢູ່ ເອີ ຕົວເລກຢູ່ກະທູບນີ້ແຫຼະ ຢູ່ໃນ ນີ້ ນັ່ງໂລດ ຕັ້ງຂະຫຍັບເຂົ້າມາຫູ. ເຄື່ອງບູຊາຊະ ຊິເຂົ້າໄປ. ອັນມີກາໄຟ ມານັ່ງໄປກ່ອນ ແມ່ເພິ່ນໃຫ້ກ່ອນ ກ່ອນໄປ ໃຫ້ແມ່ລາວໃຫ້ພອນກ່ອນ. ເງິນໃບລະພັນກໍອຶດເດ້ມື້ນີ້ ເອົາຕົວໂຊກແລ້ວ ລູກເອົາຕົວໂຊກແລ້ວ. ເອົາແລ້ວ ເລກລະ ເອົາແລ້ວ ຍັງ ຍັງ ເອົາແມ່ ທູບເລກກໍບໍ່ບອກກັນ ເອົາແດງ ເພິ່ນບອກຜູ້ນັ້ນຜູ້ນີ້ໄດ້ ເຮົາເພິ່ນບໍ່ເອົາ. ເອີ ສາທຸ ສາທຸ ຂ້ານ້ອຍຂໍອະນຸຍາດບາດຄຳ ຂໍນ້ອມເຈົ້າທີ່ເຈົ້າທາງ ເຈົ້າວັງແສງດິນແດນສັກສິດ ຂໍນ້ອມເຈົ້າຄຸ້ມວັດຄຸ້ມວາ ອົງເຂົ້າມາສຸກພາສີ ເບິດທຸກອາດທຸກອົງ ຢູ່ທີ່ວັງໜອງຄຳແສນມື້ນີ້. ມື້ນີ້ລູກບ່າວຊາວໄທຂອງພໍ່ເຂົ້າມາວັງ ຂໍນັ່ງຢູ່ໜ້າຮ້ານຂອງຂ້ານ້ອຍ ມາຮອດມາເຖິງແລ້ວ ເຂົ້າມາຂໍເພິ່ງບາລະມີ ມາຂໍເຫື່ອຂໍແຮງ ຂໍເຈົ້າທີ່ເຈົ້າທາງ ເຈົ້າວັງຄຳແສນ ໃຫ້ເບີກທີ່ເບີກທາງ ເບີກສີ່ທິດສີ່ທາງ ເບີກໜ້າທີ່ການງານການເງິນ ແມ້ຈະຫາເງິນທຸກຢ່າງ ເມື່ອລູກເຂົ້າມາຂໍພອນນຳພໍ່ ເຂົ້າມາເພິ່ງບາລະມີ ມາຂໍໂຊກຂໍລາບນຳປູ່ໜອງຄຳແສນມື້ນີ້ແລ້ວ ຂໍມີມົນພໍ່ຮັບຈົມເອົາຂັນ ຖ້າວ່າຮັບຈົມເອົາຂັນນຳພໍ່ແລ້ວ ຂໍມີມົນພໍ່ເບີກທີ່ເບີກທາງ ຂໍລູກຫາຢູ່ຫາກິນ ຂໍເຮັດຫຍັງທຳຫຍັງ ຂໍຢ່າຂ້ອງຢ່າຄາ ຖ້າລູກຈູດທູບເກົ້າດອກເອີຍ ຂໍພອນໃດ ຂໍມີມົນພໍ່ຈົ່ງປະທານພອນແກ້ວພອນທິບ ພອນໃດທີ່ປະເສີດ ຂໍບັງເກີດແກ່ຄອບຄົວຂອງລູກບ່າວຊາວໄທຂອງພໍ່ ຖ້າເຂົ້າມາຫາພໍ່ມື້ນີ້ລະ ຂໍເຮັດຫຍັງທຳຫຍັງ ຂໍໃຫ້ເກີດບາລະມີ ມື້ນີ້ເຂົ້າມາວັງໜອງຄຳແສນ ດິນແດນສັກສິດ ມາຂໍເພິ່ງ ຂໍມາຂໍເຫື່ອຂໍແຮງ ມາຂໍເອົາໂຊກເອົາລາບ ຂໍເອົາເງິນແກ້ວຟ້າຢາດ ຂໍໄປໃສ່ກະເປົາ ຖ້າເຂົ້າມາຫາພໍ່ຍາມໃດ ຂໍເອົາໂຊກກັບເມືອເຮືອນເມືອຊານ ແມ້ລູກຈະຄິດສິ່ງໃດທຳສິ່ງໃດ ຂໍມີມົນພໍ່ນີ້ລະເບິດທຸກອາດທຸກອົງ ຂໍປະທານພອນແກ້ວພອນທິບ ຂໍເຮັດຫຍັງທຳຫຍັງ ຂໍໃຫ້ເກີດບຸນເກີດບາລະມີ ເກີດໝາກເກີດຜົນ ເກີດຊັບເກີດໂຊກ ແມ້ຈະໄປທາງໄກມາທາງໃກ້ ຂໍໃຫ້ສິ່ງສັກສິດວັງໜອງຄຳແສນນີ້ ຄອຍປົກປັກຮັກສາ ຄອຍເທວະດາຄຸ້ມຄອງພວກລູກບ່າວຊາວໄທຂອງພໍ່ ທີ່ເຂົ້າມາເພິ່ງບາລະມີ ຂໍໃຫ້ເຈົ້າໂຊກເດີລູກເດີ ຈະເລີນເດີ. ສາທຸ. ກາໄຟເຮົາຢູ່ຫຼັງ ເອີ ຢູ່ ເອີ ເດ້ນຳແມ່ໃຫຍ່ເດ້. ຂອບໃຈ ໄປກ່ອນ ໂດຍ. ໜອງຄຳແສງ. ທີ່ ທີ່ສັກສິດ. ບຸນຫ້ອງບຸນເທິງມາໄດ້ສອງວັດເລີຍ. ໜຶ່ງ ສອງ ໜຶ່ງ ສອງ ສາມ ແລ້ວກໍຍັບອອກມາອີກໜ້ອຍໜຶ່ງ ມັນຊິໃກ້ໂຕໂພດ. ເອົາຍັບອອກມາ. ບູຊາພະຍານາກ.